ສະບາຍດີຕອນແລງໆ ພີ່ນ້ອງເນາະ, ຕອນນີ້ 5 ໂມງເນາະ. ດຽວເຮົາຊິມາຣີວິວບ້ານສວນເຈ້ບຸ້ມເພິ່ນເນາະ ວ່າເພິ່ນໄດ້ປູກຕົ້ນໄມ້ຫຍັງແດ່ໄວ້ ເພິ່ນໄດ້ກະກຽມຫຍັງແດ່ໄວ້ເນາະ. ດຽວເຮົາມາຊົມບັນຍາກາດພາບລວມໆໄປພ້ອມໆກັນເນາະ. ເອົາເນາະ ຕອນນີ້ເຮົາຢູ່ທີ່ດ້ານຫຼັງຂອງເຮືອນເພິ່ນເນາະ ຫຼືວ່າບ້ານສວນເພິ່ນເນາະ. ນີ້ແມ່ນໂຊນດ້ານຫຼັງເດີພີ່ນ້ອງເນາະ, ພາບບັນຍາກາດດ້ານຫຼັງແມ່ນເຮືອນສວນເພິ່ນເນາະ, ຫຼັງບັກໃຫຍ່ບັກເຕ້ເລີຍເນາະ ເຈ້ເພິ່ນເນາະ. ເພິ່ນອອກທ່ຽວມາເກືອເປັດເກືອໄກ່ ມາຈອບໝາກໄມ້ໝາກຕອກເນາະ. ນີ້ກວ້າງເນາະ ພຸ້ນແຫຼະ ເຂດຫຼັກຫົວ ເຂດຫົວໂພນຕົວນັ້ນເດ້ ບ່ອນສີຂາວໆຫັ້ນ ກໍຊິປະມານຢູ່ເຄິ່ງໄລ່ເນາະ ປະມານເຄິ່ງໄລ່ນະ ຫຼືວ່າໄລ່ໜຶ່ງບໍ່ ປະມານໄລ່ໜຶ່ງເນາະ ດິນເພິ່ນ. ເພິ່ນປູກໄວ້ຫຼາຍຢ່າງເນາະ ຫຼັກໆ ໝາກມ່ວງເດີ ແອັບເປິ້ນນີ້ດົກຂະໜາດປີນີ້ ບໍ່ວ່າຕົ້ນໃດກໍດົກໆເນາະ. ນີ້ແອັບເປິ້ນ ໝາກມ່ວງແອັບເປິ້ນ ລູກຫຼານເພິ່ນກໍມາຫຼິ້ນສວນ ເຮົາກໍມາຫຼິ້ນສວນເພິ່ນນີ້ເນາະ. ອັນນີ້ແມ່ນແຂກຮັບເຊີນພິເສດເຮົາເນາະ ສາຍຕູດເຮົາ ເພິ່ນມາຕູດ ແບບນັ່ງນອນກິນນະ ແບບນັ່ງນອນກິນເນາະ. ນີ້ຄືຊິແມ່ນຕົ້ນຖົ່ວລຽນ ບໍ່ ລິນຈີເນາະ ຄືຊິແມ່ນລິນຈີບໍ່ ຕົວນີ້ເນາະ ເພິ່ນກຳລັງປູກ ຕົ້ນໝາກສີດານີ້ເນາະ. ຫຼາຍຢ່າງເນາະ ຈັກເພິ່ນປູກໜໍ່ຫຍັງຕົວນີ້ ບໍ່ແມ່ນດອກກະຈຽວບໍ່ເນາະ ປູກໄວ້ ນີ້ກຳລັງຂຶ້ນເດ້ ຢ້ານດອກກະຈຽວຢູ່ເດ້ເນາະ ປູກໄວ້ເນາະ. ມີຕົ້ນໝາກກະທັນເດ້ເນາະ ສວນເພິ່ນ ປາດ ນີ້ອາໂວກາໂດ ໂອ້ ຊິລອດບໍ່ອາໂວກາໂດນີ້ ປູກໃຫຍ່ແລ້ວຕາຍ ເຈົ້າຂອງປູກບັກໃຫຍ່ຍັງຕາຍ ຕາມແຄມນີ້ຍັງຕາຍໂຄໂລ. ໂອ້ ຕາມແຄມ ໂອ້ ເພິ່ນມີຫວາຍເດ້ເພິ່ນເນາະ ຫວາຍຂົມ. ນີ້ແມ່ນຫຍັງນີ້ ລະມົດນີ້ເນາະ ຕົ້ນລະມົດນັ້ນ ໝາກສີດາ. ນີ້ຈັກຊິແມ່ນຕົ້ນຫຍັງເນາະ ມ່ວງຫຍັງວະ ໝາກກະຖິນເນາະ ກໍໜໍ່ໄມ້ໜໍ່ຕອກ ເພິ່ນປູກໄວ້ຫຼາຍ. ນີ້ໝາກຂຽບຕົວນີ້ ເພາະວ່າດີປູກຫຍັງກໍຊິເຫຼືອຢູ່ເນາະ. ນີ້ກໍໜໍ່ໄມ້ ໂອ້ ໄມ້ດູ່ຕົວນີ້ເນາະ ກຳລັງງາມໆ ໄມ້ດູ່ນະ. ກໍໜໍ່ໄມ້ ໄຜ່ຫວານຕົວນີ້ເນາະ ໜໍ່ໄມ້ໄຜ່ຫວານຕົວນີ້ ໝາກລິນໄມ້ ແຈ້ເລີຍ. ໂອ້ ຕົ້ນໝາກຫຍັງເດນີ້ ເບິ່ງ ໝາກຕັບໝູເຮົາບໍ່ເນາະ ໃຫຍ່ເນາະ. ກໍໜໍ່ໄມ້ນະ ປູກ ກໍໄມ້ຫຍັງເດມັນຕັດ ໂອ້ ໄມ້ອາລາງນະ ຕັດຖິ້ມລະໆບໍ່ນີ້ ໂອ້ ບໍ່ຄັກເນາະ. ເອົາໄປແລ້ວເນາະ ເຄິ່ງໜຶ່ງເນາະ ຍັງໄດ້ຢູ່ເດ້ເສົານີ້. ສຳຫຼວດບ້ານສວນເພິ່ນ ກໍໜໍ່ໄມ້ລະປູກລົງ ລະລົງເຄື່ອງປູກຫຼາຍເດ້ນີ້ ສົມຄວນເດ້ເນາະ ລົງເຄື່ອງປູກນີ້. ທີ່ຫ້ອງນ້ຳເພິ່ນເນາະ ເຮັດຢູ່ນອກເນາະ ຢູ່ໃນກໍມີ ເຮືອນເພິ່ນ ອຸດົມສົມບູນ ເຮືອນເຈ້ເພິ່ນນີ້. ນີ້ ລະມົດກໍໃຫຍ່ແລ້ວ ລະມົດເນາະ. ໂອ້ ວ່າແລ້ວລະມົດເຮົາຍັງບໍ່ມີເນາະ ປີນີ້ຊື້ມາປູກບໍ່ປີນີ້. ໝາກນາວນີ້ເນາະ ລາວກະກຽມເຄື່ອງປູກແລ້ວ ຊື້ເມືອປູກຄັກໆເນາະ. ໝາກມ່ວງຕົວນີ້ນະ ຈັກມ່ວງໃຫຍ່ເນາະ ດົກໆນີ້ ສຸກງາມເລີຍ ລາວໄດ້ສີເຫຼືອງອຳແຕ້ມເລີຍຕົວນີ້. ຕົວນີ້ ໂອ້ ໃຫຍ່ລາວ. ຕົ້ນໝາກມີ້ນີ້ ຂະໜຸນ ຂະໜຸນພີ້ ຕົ້ນໝາກມີ້ຢູ່ພີ້. ຍັງພີ່ນ້ອງນີ້ ໃຜຮູ້ບອກແດ່ ໂຕນີ້ຕົ້ນຫຍັງວະ ຕົ້ນຫຍັງເດເນາະ. ໂອ້ ຄັກອີ່ຫຼີ ຕົ້ນຫຍັງວະ ຕົ້ນມ່ວງ ຕົ້ນມ່ວງ. ໄງ ພຸ້ນ ເຈົ້າພາບຢູ່ພຸ້ນເດີ ເຈົ້າພາບ ເຈົ້າຂອງສວນຢູ່ພຸ້ນເດີພີ່ນ້ອງ. ເພິ່ນກຳລັງຄຸມວິຊາການສ້າງລະບົບນ້ຳຢູ່ສວນເພິ່ນເນາະ. ໂອ້ ຕົ້ນຫຍັງເດໂຕນີ້. ໃຫ້ຊິເມືອແລ້ວບໍ່ນີ້ຮະ? ຍັງຊິມາອີກບໍ່? ມາ ມາ ມາອາບນ້ຳ. ເອົາ ໃຄຢູ່ໄດ້ນອນແລ້ວເນາະ. ແມ່ນໆ. ຕົ້ນຫຍັງວະ ຕົ້ນນີ້ ຕົ້ນຫຍັງວະນີ້. ຕົ້ນຫຍັງວະ ຕົ້ນນີ້ເນາະ. ໂອ້ ຕົ້ນຫວາຍພ້າວ ຕົ້ນຫວາຍພ້າວລາວກໍປູກໄດ້ນີ້ ເຄື່ອງປ່ານີ້ຫາຍາກແລ້ວໂຕນີ້ ຫວາຍພ້າວໂຕນີ້ກໍເນາະ. ຕົ້ນໝາກຍົມ ຕົ້ນໝາກພ້າວ. ໂອ້ ຂ້າມຫວານສາຍໂຂງບໍ່ຈັກໂຕນີ້ເນາະ ຂ້າມຫວານສາຍໂຂງເດ້ນີ້. ໂອ້ ມັນງາມຫຼາຍ. ໂອ້ຍ ໄດ້ສ່ຳນີ້ກໍສະຫວັນເມືອງຄົນແລ້ວ. ເຮົາກຳລັງພັດທະນາ ເຮົາກໍໄດ້ ເອົາເປັນແບບຢ່າງເນາະພີ່ນ້ອງເນາະ. ດິນເພິ່ນ ໂອ້ ກວ້າງ ໂຊນນີ້ມ່ວງຫຼາຍ ໂຊນນີ້. ໂອ້ ເວລາຫຼາຍເນາະ ຊິເອົາລົງໄດ້ບໍ່ເນາະ 7 ນາທີ. ໂອເຄ ຈົບຄລິບກ່ອນພີ່ນ້ອງ. ໂຊນນີ້ແມ່ນໝາກມ່ວງເດີພີ່ນ້ອງເດີ ໂຊນນີ້ໝາກມ່ວງຫຼາຍ ໂຕນີ້ ແອັບເປິ້ນສ່ວນຫຼາຍ. ໂຕນີ້ຊິແມ່ນຂຽວສະເຫວີຍບໍ່ເນາະ ກໍບໍ່ຮູ້ພັນມັນປານໃດເນາະ. ຕົ້ນໝາກພ້າວຫອມ. ຂໍຈົບຄລິບພຽງເທົ່ານີ້ພີ່ນ້ອງ ຂອບໃຈເຈົ້າ.